ບາຍດີ. ມື້ນີ້ເນາະ ເຮົາຊິອອກມາກິນເຂົ້ານອກບ້ານເນາະ ສວຍ ກໍຄືອາຫານວ່າງວ່າຊັ້ນຊະ. ແມ່ນແລ້ວ. ເພາະວ່າເຂົ້າສວຍເຮົາກິນມາ ອັນນີ້ມັນກໍເປັນຈົນວ່າ 3 ໂມງ 4 ໂມງລະ. ຈະເຂົ້າ 4 ໂມງແລ້ວເນາະ. ແມ່ນໆໆ ບໍ່ຮູ້ວ່າຕອນນີ້ວ່າຊິໄປກິນອາຫານໃດ ເຮົາຕ້ອງໄປຕິດຕາມເບິ່ງເລີຍວ່າເຮົາຊິໄປເບິ່ງເມນູກິນອາຫານໃດ ອາຫານ. ດຽວໆໆ ກ່ອນເຮົາຊິໄປ ເຮົາຊິໄປຮ້ານໃດກ່ອນ? ຮ້ານນີ້ເນາະ ຮ້ານຫຍັງ ເລືອກຮ້ານເບິ່ງດູ. ໄປຮ້ານເສັ້ນໆດີບໍ່? ຮ້ານເສັ້ນໆຫວາ? ໂດຍ. ກໍດີຄືກັນ. ອາຫານແຊບອີກ. ຫວາ? ໂອ້ ແມ່ນແລ້ວ ໄປເລີຍຊັ້ນເນາະ. ໂອເຄ. ກໍບໍ່ເຄີຍໄປຄືກັນ ນຳມາເລີຍ. ມື້ນີ້ເຮົາມານັ່ງສະບາຍ. ກິນຫຍັງດີມື້ນີ້? ເຂົາວ່າມື້ນີ້ເຮົາມາກິນແບບອາຫານແບບອ່ອນໆເບົາໆດີກວ່າ. ມີຫຍັງແນະນຳບໍ່? ໂດຍ ຖ້າເປັນແນະນຳເນາະ ຈະເປັນໝີ່ເຫຼືອງໄກ່ລາດ ແຕ່ວ່າຄົນນິຍົມກິນມັນຈະເປັນໝີ່ກະດີ ເພາະວ່າໝີ່ເຫຼືອງໄກ່ລາດເຮົາຈະເຮັດເສັ້ນເອງ. ແລ້ວປະເພດອາຫານແບບເບົາໆເດ? ໂດຍ ຂອງເບົາເຮົາຈະມີປະເພດພວກຂະໜົມຄົກບໍ່ ຢາຈືດບໍ່ ຫຼືວ່າເຈ້ຍຂາວບໍ່. ໂອ້ ຄອນເຊັບເຮົາເລີຍທີ່ເຮົາຈະມາກິນອາຫານເບົາໆ. ອາຫານເບົາໆ ຊັ້ນເອົາຢໍຈືດເນາະ ແລ້ວກະ ໂອເຄ ຢໍຂາວ. ໂດຍ. ແລ້ວກະເອົາຂະໜົມຄົກກະຫຼີ່ກຸ້ງ. ໂດຍ ສາມຢ່າງເນາະ. ໂດຍ. ໂດຍ. ໂອເຄ. ເຮົາກິນແລ້ວເຮົາຕ້ອງມີນ້ຳແມ່ນ ນ້ຳເຄື່ອງດື່ມ ປະເພດເຄື່ອງດື່ມຊີ້ ເຮົາຈະເອົາຫຍັງດີ? ເປັບຊີ. ແມ່ນ ຕ້ອງເປັບຊີແມ່ນບໍ່? ໂອເຄ ໂອເຄ ເປັບຊີ ຂໍເປັບຊີເດີ. ເປັບຊີຈະເອົາເປັນປ໋ອງຫຼືເປັນແກ້ວ? ເອົາເປັນແກ້ວເນາະ. ອໍ ເປັນແກ້ວ. ເຈົ້າ ສອງແກ້ວເນາະ. ໂດຍ. ໂດຍ ມີແຕ່ສ່ຳນີ້ເນາະ. ເຈົ້າ. ໂດຍ ຖ້າແປັບໜຶ່ງເດີ. ເຈົ້າ. ອາຫານຈະເປັນແຊບ ແຕ່ແຊບກວ່າກັບເປັບຊີເຢັນໆເນາະ. ມັນຈະເປັນກອບໆ ນຸ້ມໆ ນຸ້ມໆທາງໃນເນາະ. ກຸ້ງກໍນຸ້ມຄັກ ບວກມັນມີຊີ້ນໝູຢູ່ໃນ ຊີ້ນໝູຢູ່ໃນຂະໜົມຄົກ ແລ້ວກໍມີຄວາມກອບຂອງຂະໜົມຄົກຢູ່ຂ້າງນອກ ບວກແຈ່ວຫວານ ແຊບໆໆ. ດຽວຊິມາຊິມເມນູພັນເບິ່ງ ນີ້ໃສ່ກັບຢໍຈືດ ນີ້ຄົບສູດ ພັນ. ປະສົມນ້ຳລາດເຂົ້າໄປ. ລົດຊາດມັນແຊບ ມີຕົວນີ້ປະສົມເມື່ອພັນເຂົ້າໄປແລ້ວ ມັນຄືແບບວ່າມີຜັກສົດເຂົ້າມານຳ ແລ້ວກໍບວກຢໍຈືດທີ່ເປັນ ມີຄວາມກອບ ກອບ ແລ້ວມາບວກກັບນຸ້ມ ສຸດຍອດເລີຍເນາະ ອາຫານ ຄືວ່າເຮົາບໍ່ຜິດຫວັງ ຄືເຮົາ ວ່າທາງເສັ້ນໆມື້ນີ້ນະ. ສະຫຼຸບມື້ນີ້ອາຫານວ່າງແຊບຫຼາຍເນາະ. ເຮົາຕ້ອງມາລອງຊິມດ້ວຍຕົວເອງ ເຮົາຈຶ່ງຊິຮູ້ວ່າມັນແຊບຫຼືວ່າບໍ່ແຊບ. ສຳລັບມື້ນີ້ແມ່ນເຮົາຂໍລາໄປກ່ອນເນາະ. ໂດຍ ພົບກັນໃນມື້ໜ້າ. ຂໍຂອບໃຈ ບາຍ.